ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການບວກນະ ຢູ່ໃນໂປຣແກຣມ Microsoft Excel ເຊິ່ງເຮົາກໍເຊື່ອວ່າຫຼາຍຄົນອາດຈະຄິດໄລ່ເປັນແລ້ວເນາະ, ແຕ່ວ່າບາງຄົນກໍອາດຈະຍັງບໍ່ທັນເຂົ້າໃຈດີວ່າມັນສາມາດຄິດໄລ່ດ້ວຍວິທີໃດແດ່ເນາະ. ມື້ນີ້ຂ້າພະເຈົ້າກໍເລີຍຢາກມາແນະນຳໜ້ອຍໜຶ່ງນະ. ຢູ່ນີ້ ຕົວຢ່າງເນາະ, ຕົວຢ່າງການຄິດໄລ່ຄະແນນຂອງນັກຮຽນຈຳນວນຫົກຄົນເນາະ, ໂດຍເຮົານຳໃຊ້ຢູ່ນີ້ຕົວຢ່າງແມ່ນສາມວິຊາຮຽນເນາະ. ມາເລີ່ມເລີຍເນາະ. ຖ້າເຮົາຕ້ອງການຄິດໄລ່ຄະແນນລວມທັງສາມວິຊາຂອງທ້າວເກດເນາະ, ເຮົາສາມາດຄິດໄລ່ໄດ້ເທົ່າກັບ ເປີດວົງເລັບ ເລືອກຫ້ອງຄະແນນຄະນິດສາດ ແລ້ວກະບວກຫ້ອງຄະແນນເຄມີສາດ ບວກຄະແນນຟີຊິກສາດເນາະ, ແລ້ວກະອັດວົງເລັບ Enter ເນາະ. ຂ້າພະເຈົ້າຈະກັອບອອກມາໃຫ້ເບິ່ງເລີຍເນາະ ສູດມັນ, ແຕ່ວ່າເຮົາຈະບໍ່ມີເຄື່ອງໝາຍເທົ່າເນາະ, ເພາະວ່າເຮົາຕ້ອງໄດ້ໂຊສູດອອກມາໃຫ້ເຫັນນະ. ແລະ ວິທີທີສອງ ເຮົາບໍ່ຈຳເປັນຕ້ອງໃສ່ວົງເລັບກໍໄດ້ນະ, ເຮົາເລືອກເລີຍນະ, ບວກ ເລືອກຄະແນນເຄມີສາດ ແລ້ວກະບວກຄະແນນຟີຊິກສາດ ແລ້ວກະ Enter ເທົ່າ 21. ສູດໂຕນີ້ເດແຕກຕ່າງກັນແນວໃດ? ຈຸດແຕກຕ່າງມັນກໍຄືບ່ອນດຽວ ກໍຄືມັນບໍ່ມີວົງເລັບເນາະ, ຈະບໍ່ມີວົງເລັບ, ຖືວ່າຜົນອອກຄືກັນ. ແລ້ວນອກເໜືອຈາກນີ້ ເຮົາຍັງສາມາດໃຊ້ສູດຫຍັງ? ສູດ Sum ເນາະ, Sum ເຮົາກໍພິມ Sum ຖ້າມັນຂຶ້ນມານີ້ກໍດັບເບິນຄລິກເອົາກໍໄດ້ເນາະ, ຫຼືວ່າຈະເປີດວົງເລັບ ອັດວົງເລັບກໍໄດ້. ແລ້ວເຮົາເລືອກເຂດທີ່ເຮົາຕ້ອງການນະ, ບວກລວມກັນນີ້ນະ, ດຶງແບບນີ້ລະ, ອັດວົງເລັບປຶບ Enter ເນາະ. ໂຕນີ້ກໍຈະເອີ້ນສູດ Sum ເນາະ, ຂ້າພະເຈົ້າກັອບປີ້ອອກມາຄືກັນເນາະ, ນຳໃຊ້ສູດນີ້ນະ. ແລະ ນອກເໜືອຈາກນີ້ເນາະ, ຖ້າເຮົາຕ້ອງການກັອບປີ້ສູດລົງເດ, ເຮົາກໍສາມາດກັອບປີ້ໄດ້ດ້ວຍຫຼາຍວິທີເນາະ. ຢ່າງເຊັ່ນ ເຮົາຄລິກໃສ່ຫ້ອງນີ້, ເຮົາກໍຄລິກຂວາ ເລືອກກັອບປີ້ນະ, ແລ້ວກໍມາວາງໃສ່ນີ້, ເຮົາກໍຄລິກຂວາ ເລືອກວາງເລີຍເນາະ, ເລືອກວາງ. ວາງໂຕນີ້ມັນຈະໃຫ້ເລືອກຫຼາຍເນາະ, ຢ່າງເຊັ່ນ ໂຕນີ້ມັນ Paste P ໂຕນີ້ເດ, ໂຕນີ້ຈະວາງແຕ່ຄ່າເນາະ, ຖ້າບໍ່ຕ້ອງການສູດນະ. ໂຕນີ້ເດ ຈະວາງຫຍັງ? ວາງສູດນະ. ເຮົາກໍເລືອກໂຕນີ້ເລີຍ, ກໍຈະເປັນ ນີ້ ສູດຂອງມັນກໍຈະລົງແບບອອໂຕ້ເນາະ. ຫຼືວ່າເຮົາຕ້ອງການກັອບປີ້ລົງຫຼາຍແຖວຄືກັນ, ເຮົາກໍເລືອກເນາະ, ເອົາເມົາສ໌ມາໃສ່ແຈຫ້ອງນີ້ ໃຫ້ມັນອອກເຄື່ອງໝາຍບວກ, ເຮົາກໍຄລິກຊ້າຍດຶງລົງມານະ, ມັນກໍຈະບວກໃຫ້ອອໂຕ້ເລີຍນະ, ບວກລົງມາ ກໍຈະບວກໃຫ້ອອໂຕ້ເລີຍ. ແລະ ນອກຈາກນັ້ນເນາະ, ການບວກໃສ່ສູດ Sum ນີ້ ເຮົາຍັງມີວິທີໜຶ່ງທີ່ໃຊ້ປຸ່ມລັດໄດ້. ຢ່າງເຊັ່ນ ເຮົາຈະໃຊ້ປຸ່ມລັດແມ່ນຫຍັງ? ໃຊ້ປຸ່ມ ALT ຢູ່ໃນຄີບອດເນາະ, ບວກກັບປຸ່ມເຄື່ອງໝາຍເທົ່າເນາະ. ອັນນີ້ບວກກັບປຸ່ມເຄື່ອງໝາຍເທົ່າເນາະ, ມັນຈະໄດ້ເລີຍວ່າ Auto Sum ເນາະ. ຂ້າຈະຍົກຕົວຢ່າງ, ກົດ ALT ນີ້ເນາະ ກັບປຸ່ມບວກ ແນ່ ມັນຈະເລືອກໃຫ້ເລີຍນະ, ຈະເລືອກໃຫ້ເຂດທີ່ເຮົາຕ້ອງການ Auto Sum ນີ້ນະ, ເຮົາກໍ Enter ເລີຍ ປັບ ມັນກໍຈະບວກໃຫ້ເລີຍ. ແລ້ວເຮົາກໍດຶງເນາະ, ຖ້າຕ້ອງການກັອບປີ້ມາເບື້ອງນີ້ ເຮົາກໍດຶງອອກມາແບບນີ້ ມັນກໍຈະບວກໃຫ້ອອໂຕ້ເນາະ. ນອກເໜືອຈາກນີ້ ສູດ Sum ເນາະ ເຮົາຍັງສາມາດໃຊ້ແບບໃດແດ່? ຖ້າສົມມຸດຂ້າພະເຈົ້າຢາກບວກຄະແນນທັງໝົດທຸກໂຕເນາະ, ທັງຫົກນ້ອງ ແລ້ວກໍທັງສາມວິຊານີ້ເຂົ້າກັນ, ເຮົາກໍສາມາດເຮັດໄດ້ດ້ວຍສອງວິທີເຊັ່ນກັນເນາະ, ໂດຍນຳໃຊ້ສູດ Sum ເຊັ່ນ ຂ້າພະເຈົ້າເທົ່າກັບ ເຮົາເລືອກ Sum ນະ, Sum ເປີດວົງເລັບ ເລືອກເຂດທີ່ເຮົາຕ້ອງການບວກ, ຢ່າງເຊັ່ນ ເອົາຄະແນນວິຊາຄະນິດສາດກ່ອນນະ, ໂຕນີ້ ແລ້ວກໍຈຸດນະ, ໃສ່ເຄື່ອງໝາຍຈຸດ, ກໍມາເລືອກເຂດທີສອງ ວິຊາເຄມີສາດນະ, ຈຸດ, ແລ້ວກໍມາເລືອກນະ ວິຊາຟີຊິກສາດທັງຫົກນ້ອງນະ. ຄົບຕາມຈຳນວນແລ້ວກໍອັດວົງເລັບ Enter ປັບ ເທົ່າຢູ່ 135 ເນາະ, 135. ອັນນີ້ຂ້າພະເຈົ້າຈະກັອບປີ້ອອກມາໃຫ້ເບິ່ງຄືກັນເນາະ. 135 ເນາະ ນີ້ຄືສູດ ແລະ ນອກຈາກນີ້ເນາະ ເຮົາຍັງສາມາດນຳໃຊ້ວິທີໜຶ່ງ ຖ້າຕ້ອງການບວກລວມແບບນີ້ເນາະ ເຮົາຈະຄລິກໃສ່ນີ້ເທົ່າ ໃຊ້ຊ້ຳເຊັ່ນກັນ ເປີດວົງເລັບ ແຕ່ເຮົາຈະບໍ່ບວກແຕ່ລະເຂດແລ້ວເນາະ ເວລາເຮົາຕ້ອງການບວກໝົດ ເຮົາຈະດຶງເອົາໝົດເລີຍເນາະ ດຶງໝົດເລີຍ ເພາະວ່າເຂດນີ້ເຮົາຕ້ອງການບວກມັນເດ້ເນາະ ເຮົາຈະທາສີເອົາໝົດນີ້ນະ ແລ້ວອັດວົງເລັບ ເອັນເຕີ ປັບ ກໍເທົ່າເຊັ່ນກັນເນາະ ເທົ່າ 135 ເຊັ່ນກັນ ແລ້ວພວກທ່ານເບິ່ງວ່າຈຸດແຕກຕ່າງຂອງສູດມັນຈະຕ່າງກັນຢູ່ໃສເນາະ. ນີ້ ຈຸດແຕກຕ່າງຂອງສູດຂອງມັນ ໂຕນີ້ຈະເປັນຫຍັງ? ຊ້ຳ ແຕ່ເຮົາເລືອກເປັນເຂດມາບວກເຂົ້າກັນ ແຕ່ສຳລັບນີ້ເດ ຊ້ຳໂຕນີ້ຈຸດພິເສດມັນເບິ່ງໂຕນີ້ເນາະ ໂຕເລີ່ມຕົ້ນກັບໂຕເລີ່ມຕົ້ນຂອງຊ້ຳຄືກັນ ໂຕລົງທ້າຍເນາະ ເຮົາບວກກັນສຸດທ້າຍ ໂຕລົງທ້າຍຂອງຊ້ຳຄືກັນບໍ່? ໂຕລຸ່ມນີ້ຈະເອົາເຖິງໂຕສຸດທ້າຍເລີຍ ໝາຍຄວາມວ່າ Excel ນີ້ມັນຈະເຮັດວຽກເປັນລັກສະນະອອກມາເປັນຮູບສີ່ແຈເນາະ ໃນການຄຳນວນຂອງມັນນະ. ເຈົ້າ ອັນນີ້ກໍຖືວ່າເປັນເທັກນິກໃນການບວກນະ ຫຼືວ່າໃຊ້ສູດຊ້ຳເນາະ. ຂ້າພະເຈົ້າຫວັງວ່າຈະເປັນຜົນປະໂຫຍດເນາະ ບໍ່ຫຼາຍກໍໜ້ອຍ ສຳລັບຜູ້ທີ່ຍັງບໍ່ທັນຮູ້ເນາະ. ເປັນແນວໃດກໍຝາກຊ່ວຍກົດໄລກົດແຊນະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າດ້ວຍນະ. ຂໍຂອບໃຈ.